ທ່ຽວໄປທ່ຽວມາໄດ້ພີ່ນ້ອງເອີຍເນາະ. ເຫັນນອນແລ້ວບໍ່ໄດ້ມານອນຢູ່ນີ້ ບໍ່ໄດ້ມານອນເດ້. ດຽວມາສ່ອງເບິ່ງຈັກໜ້ອຍ. ອັດແລ້ວບໍ່? ອັດແລ້ວບໍ່? ອັດແລ້ວເນາະ. ຄິດວ່າບໍ່ໄດ້ອັດປະຕູພີ່ນ້ອງ ເຫັນແຕ່ມື້ນັ້ນຢູ່. ເປີດໄດ້ ເອົາ ຢາຍ ສູບຢາເນາະ ມາຖ່າຍຢູ່. ໂອ້ຍ ຊ່າງແປະເອີຍເນາະ ປ້າເອັຟຊີບໍ່ເຄີຍເຫັນເຈົ້າສູບຢາ. ອຸ້ຍ ເອົາ ພີ່ນ້ອງເອີຍເນາະ ຕອນນີ້ກະກຳລັງຊິພາກັນຂຶ້ນໄປບ້ານນາເກັງເດີເນາະ ພີ່ນ້ອງເນາະ. ເອົາເຄື່ອງຂອງຂຶ້ນໄປໃຫ້ທາງພໍ່ບ່າວສົງພີ່ນ້ອງເນາະ. ເປັນສີເປັນຫຍັງ ບໍ່ຮູ້ວ່າຈັກຊິໄດ້ທາບໍ່ໄດ້ທາ ຈັ່ງໃດກໍຄ່ອຍວ່າກັນ ຫຼືວ່າເພິ່ນຊິຂຶ້ນ ຖ້າຊຸມເພິ່ນຊິຂຶ້ນໄປອັນ ຈັ່ງໃດພີ່ນ້ອງ ຕິດກະໂລບໍ່? ກະໂລຫ້ອງນ້ຳກໍມີແລ້ວເນາະ. ປູນ ແຮ່ຊາຍ ນ້ອງຫຼ້າສັ່ງໃຫ້ກັບຕາດອງເພິ່ນຊື້ພີ່ນ້ອງເອີຍເນາະ. ແຕ່ບໍ່ຮູ້ວ່າເພິ່ນຊື້ເຂົ້າມາແລ້ວບໍ່ ຫຼືວ່າແບບໃດເນາະ. ເອົາ ຈັ່ງໃດກະສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ. ເອົາ ໃນຕອນນີ້ພີ່ນ້ອງເອີຍ ຍັງຢູ່ທີ່ເຮືອນເນາະ ຝົນຫາກະເຊົາເດີ ເອັຟຊີເອີຍເນາະ. ຕອນນີ້ກໍເປັນບັນຍາກາດ 11 ໂມງແລ້ວໄດ໋ພີ່ນ້ອງເນາະ. ຊິໄດ້ໄປຢູ່ບໍ່ລະ? ມາອີກແລ້ວນີ້ ຝົນມາອີກແລ້ວພີ່ນ້ອງເອີຍ. ຕອນນີ້ກໍມາຢູ່ໜ້າເຮືອນໜ້າຊານນ້ອງຖ້ວຍທອງເນາະພີ່ນ້ອງເນາະ. ລົດໄຖນີ້ແຫຼະ ເກັບໃສ່ເນາະ. ມີແຕ່ສາມຖັງນີ້ນະພໍ່ເນາະ ສີ່ ສາມຖັງນີ້ບໍ່? ເອົາ ພີ່ນ້ອງເອີຍ ສຳລັບງົບເນາະ ຊື້ສີຊື້ຫຍັງເຂົ້າເຮືອນຕາດອງແມ່ນເບິດແລ້ວພີ່ນ້ອງເອີຍ ນ້ອງຫຼ້າເນາະ. ຖ້າວ່າພໍບໍ່ພໍກໍຄ່ອຍວ່າກັນອີກເທື່ອພີ່ນ້ອງເອີຍເນາະ. ສະບາຍດີທາງພໍ່ເນາະ. ສະບາຍດີ. ຈັ່ງໃດ ສີເຮົາຄົບຮຽບຮ້ອຍບໍ່? ຮຽບຮ້ອຍ. ສີໄມ້ ນ້ຳມັນເດ້? ນ້ຳມັນເຮົາຂຶ້ນແລ້ວ ມັນຂຶ້ນໄປກ່ອນແລ້ວເນາະ. ແມ່ນບໍ່ທີ່ວ່າຕຸກນ້ອງຫຼ້າຈັບເບິ່ງມື້ນະ? ແມ່ນ. ທິນເນີເດ້? ທິນເນີກໍມີແລ້ວ. ມີແລ້ວ ເອົາຂຶ້ນໄປແລ້ວບໍ່? ຄົບໝົດລະ ຄົບໝົດແລ້ວ. ໂອ້ ສີຖັງດຽວເນາະ. ເອົາ ພີ່ນ້ອງເອີຍ ສີນ້ຳມັນຖັງໜຶ່ງ. ດຽວນ້ອງຫຼ້າຖ້າເບິ່ງນຳກັນ ທາງເພິ່ນກໍໄດ້. ອັນນີ້ກໍມາເບິ່ງເຮືອນນ້ອງຖ້ວຍທອງກ່ອນພີ່ນ້ອງເນາະ. ນີ້ແຫຼະເຮືອນນ້ອງຖ້ວຍທອງກໍໄດ້ ຍັງຄືເກົ່າຄືເດີມພີ່ນ້ອງເອີຍ. ຍັງບໍ່ແລ້ວເຮືອນນ້ອງເພິ່ນກໍໄດ້ເນາະ. ກຳລັງຊິຊວນກັນຂຶ້ນໄປເຮືອນພໍ່ດອງພີ່ນ້ອງເນາະມື້ນີ້. ແຕ່ທາງພໍ່ນ້ອງຖ້ວຍທອງນີ້ຄືຊິບໍ່ໄດ້ຂຶ້ນໄປດອກ ເພາະວ່າຖ້າທາງບໍ່ຈິດເພິ່ນກ່ອນພີ່ນ້ອງເອີຍ. ບໍ່ຈິດເຂົ້າມາຫາຢູ່. ແມ່ນ ບໍ່ຈິດເພິ່ນຊິເຂົ້າມາພີ້ຫັ້ນນະ. ຕິດຕໍ່ມາແລ້ວ. ເພິ່ນໂທຫານ້ອງຫຼ້າຢູ່ ໃຫ້ທາງພໍ່ກັບນ້ອງຖ້ວຍທອງຢູ່ນີ້ເດີວ່າ. ໄອ້ຄືວ່າ ບໍ່ແມ່ນຄວາຍ ຫຍັງຊ່າງແປະ? ຮະ? ແອກ ແອກຄວາຍເອີ. ແມ່ນບໍ່ແອກ? ແມ່ນແລ້ວ. ຂ້ອຍວ່າຮາກໄມ້ນະ ຕົວນີ້ບໍ່ແມ່ນແອກ ກະດົງ ກະດົງ. ເອົາ ພີ່ນ້ອງເອີຍເນາະ ໄປ ຈັ່ງໃດກະຕຽມໂຕຂຶ້ນພຸ້ນເນາະ ຊ່າງແປະເຮົາ. ຖ້າວ່າບໍ່ສົງເພິ່ນຊິຕິດກະໂລກໍໃຫ້ເພິ່ນຕິດນະ ຕິດກະໂລຫ້ອງນ້ຳກໍໄດ້. ຂຶ້ນໄປຕິດບໍ່? ແມ່ນ. ຊາຍເປັນຊາຍເປັນຫຍັງກະດຽວໄປເບິ່ງກ່ອນພີ່ນ້ອງເອີຍ ເພິ່ນເອົາເຂົ້າມາໃຫ້ແລ້ວບໍ່? ຊາຍກັບປູນເນາະ ທີ່ນ້ອງຫຼ້າຝາກເງິນໃຫ້ກັບທາງພໍ່ດອງເພິ່ນ ໃຫ້ລາວເອົາໄວ້ຊື້ເນາະ. ຖ້າບໍ່ມີຊາຍກະເຮັດໄປບໍ່ໄດ້ຄືເກົ່າເດ້ພີ່ນ້ອງເອີຍ. ຖ້າວ່າຊິຕິດກະເບື້ອງກະ ຖ້າວ່າຊິທາສີກະບໍ່ໄດ້ພີ່ນ້ອງ ຝົນຕົກຢູ່ນີ້ກໍໄດ້. ມີແຕ່ວ່າໃຫ້ຂຶ້ນໄປນັ້ນກ່ອນ. ມີຢູ່ບໍ່ແປ້ງນ້ຳມັນລົດໄຖ? ເຕີມແລ້ວ. ໃຄຢູ່ຊະ ເຢ້ ລົດຕິດໄດ້ ເຢ້ ຊິເດີ ດີໃຈລະຕິດລົດໄຖໄດ້ ໄດ້ເລີຍລົດໄຖ. ນ້ຳທ່ຽງເໜັບແອວໂລດນີ້ເນາະ ບໍ່ທຳມະດາ. ຊ່າງແປະ ໂອ້ຍ ພີ່ນ້ອງເອີຍ ເຮັດ ນີ້ ເຢ້ ໄປ ໄປ ໄປ. ເອີຍ ໂອ້ ໂຕ. ບໍ່ທຳມະດາເວີຍ ຊ່າງແປະ ພີ່ນ້ອງເອີຍ ເກັ່ງໆ ຂັບລົດໄຖກໍເປັນເດ້ນີ້. ເອົາເດີພີ່ນ້ອງເອີຍ ດຽວນ້ອງຫຼ້າຣີວິວເບິ່ງເຮືອນນ້ອງຖ້ວຍທອງກ່ອນ ຈັກເລັກຈັກນ້ອຍ ແລ້ວກໍຊິຂຶ້ນໄປບ້ານຕາລອງເນາະ ໃຫ້ທາງອາແປະ ບ່າວສົງເພິ່ນຂຶ້ນກ່ອນ. ເກັບມ້ຽນຄັກແນ່ຖ້ວຍທອງເຮືອນເຈົ້າ ພີ່ນ້ອງເອີຍ ເພາະວ່າທາງອ້າຍເພິ່ນຊິເຂົ້າມາອັບເດດເບິ່ງນະພີ່ນ້ອງເນາະ. ຕ້ອງອະນາໄມເຮືອນກ່ອນວ່າຊັ້ນ ເພາະວ່າແຕ່ລະມື້ກໍບໍ່ໄດ້ຄ່ອຍຢູ່ຫັ້ນນະ ມີແຕ່ໄປກັບໄປເນາະ. ໂດຍ ຄ່ຳມາແລ້ວກໍນອນໄດ໋ພີ່ນ້ອງ ເມື່ອຍ ເມື່ອຍເດ້ ເມື່ອຍເຮັດວຽກ ຄ່ຳມາແລ້ວກໍຢູ່ໂລດໄດ໋ເນາະ. ເຮືອນນ້ອງຫຼ້າກໍດຽວຊິບອກທາງນ້ອງລັນເພິ່ນເກັບກ່ອນພີ່ນ້ອງເອີຍ ຕົວໃດມັນຮົກມັນຫຍັງ. ເອົາ ເບິ່ງນີ້ແຫຼະພີ່ນ້ອງ ບັນຍາກາດກໍໄດ້ເນາະ. ທາງພຸ້ນກໍ ຈົນບໍ່ຄ່ອຍມີຮອດເວລາ ບໍ່ມີໃຜຢູ່ພີ່ນ້ອງເອີຍເນາະ. ດຽວຊວນນ້ອງຖ້ວຍທອງໄປເລາະເບິ່ງ ໄປບໍ່ຖ້ວຍ? ໄປສະບາຍ ຢ້ານຫຍັງເນາະ. ໄປພີ່ນ້ອງເອີຍ ດຽວຊວນນ້ອງຖ້ວຍທອງໄປເລາະເບິ່ງເຮືອນຫຼັງນັ້ນກ່ອນພີ່ນ້ອງເອີຍເນາະ. ຮະ? ມັນດີແລ້ວບະ ແນ່ນອນບໍ່? ເອົາພີ່ນ້ອງເອີຍ ແລ້ວເບິດແລ້ວບໍ່ເຮືອນເຈົ້າ? ແລ້ວເບິດ ໄປຊະ ໄປເລາະເບິ່ງກ່ອນຈັກໜ້ອຍໜຶ່ງພີ່ນ້ອງ. ເວລາຫາກັນ ບໍ່ແກ້ວວານນີ້ ເຮັດຄືວ່າເຂົາເຈົ້າບໍ່ໄດ້ອັດປະຕູ ເຂົາອັດແລ້ວບໍ່? ອັດເບິດເລີຍ ໄປອັດປະຕູໃຫ້ເພິ່ນເລີຍ ເຂົາວ່າເພິ່ນບໍ່ໄດ້ອັດຫັ້ນນະ. ຄືວ່າເພິ່ນອັດເບິດເລີຍ ອັດແລ້ວບໍ່? ເນາະພີ່ນ້ອງເອີຍ. ທາງຊຸມເພິ່ນກະທ່ຽວໄປທ່ຽວມາໄດ໋ພີ່ນ້ອງເອີຍເນາະ. ເຫັນນອນແລ້ວບໍ່ໄດ້ມານອນຢູ່ນີ້ ບໍ່ໄດ້ມານອນເດ້. ດຽວມາສ່ອງເບິ່ງຈັກໜ້ອຍ. ອັດແລ້ວບໍ່? ອັດແລ້ວບໍ່? ອັດແລ້ວເນາະ. ຄິດວ່າບໍ່ໄດ້ອັດປະຕູພີ່ນ້ອງ ເຫັນແຕ່ມື້ນັ້ນຢູ່. ນ້ອງຫຼ້າບໍ່ກ້າມາຜູ້ດຽວ ໃຜຊິມາອັດປະຕູໃຫ້ກໍໄດ້. ທາງນີ້ໄລ່ແບ້ມາຕະຫຼອດເດ້. ບໍ່? ແຖວນັ້ນເຂົາໄລ່ແບ້ຕະຫຼອດເດ້. ໃຄຢູ່ຊະ ເພິ່ນອັດແລ້ວຢາ. ຂີ້ຫຍອກຂີ້ເຫຍື້ອກໍເຕັມຢູ່. ໄປໃສນະ? ໄປໄດ ກັບໄດ. ເບິ່ງແຕ່ຊ່ຳນີ້ແລ້ວ. ພີ່ນ້ອງເນາະ ເພິ່ນໃສ່ໝາກກະແຈລັອກຂ້າງໃນ. ຫຶ? ແຈລັອກ ເພິ່ນລັອກຄັກແນ່ບໍ່? ໃຄຢູ່ຊະລັອກເນາະ. ເຈົ້າຂອງເຮືອນເພິ່ນກໍບໍ່ຢູ່ພີ່ນ້ອງເອີຍ ເພາະວ່າທາງນ້ອງຄອງເພິ່ນກໍ ອັນນີ້ນະເນາະ ເຂົາເຈົ້າຢູ່ນາ ຫຼືວ່າຢູ່ເຮືອນຫຼັງພຸ້ນພີ່ນ້ອງເອີຍ. ໄປຊະໄປ ເຮົາກໍຊິໄດ້ຂຶ້ນໄປພຸ້ນແຫຼະພີ່ນ້ອງເອີຍ. ຄິດວ່າເພິ່ນບໍ່ໄດ້ອັດປະຕູ ເພິ່ນຢາກອັດຫຍັງຊີ້ດອກ ວ່າຊິມາອັດໃຫ້ຫັ້ນນະ. ໄປ ເຮົາກໍຊິໄດ້ພາກັນຂຶ້ນໄປບ້ານຕາເກັງແຫຼະພີ່ນ້ອງເອີຍ. ນ້ອງຫຼ້າກໍໄດ້ ເຈົ້າບໍ່ໄດ້ຂຶ້ນບໍ່? ຄືຊິບໍ່ໄດ້ໄປດອກເນາະ. ໄປ ພີ່ນ້ອງເອີຍ. ຕອນນີ້ກໍ 11 ໂມງແລ້ວໄດ໋ເນາະ. ຄືວ່າເຂົ້າໄປເຊໂນມື້ກີ້ນີ້ ເຂົ້າໄປຫຍັງ? ເຂົ້າໄປຖອກເງິນຄາທະນາຄານ. ເອົ້າ ຖອກເງິນຄາທະນາຄານ. ລົດເຈົ້າເດຊະ? ຍັງ. ຮະ? ຍັງບໍ່ມີເງິນ. ຍັງບໍ່ມີເງິນຖອກ. ໂດຍ. ເຮັດງານກະບ່ອນນັ້ນກະເພິ່ນ ຄືວ່າແຫຼະເນາະ ເຈົ້າຂອງເພິ່ນກະຍັງບໍ່ໄດ້ ເພິ່ນກະຍັງບໍ່ມີ ເຮັດໂຄງຫຼັງຄາແລ້ວ ບັດບໍ່ມີເງິນຈ່າຍບັດນີ້ເນາະ. ແມ່ນ ຮຸກໂລດພີ່ນ້ອງເອີຍ. ເບີກນຳເພິ່ນແລ້ວ. ຕອນນີ້ກະຄືວ່າແຫຼະ ເຮົາກະ ຄອບຄົວເຮົາກະຖືວ່າ ໂອ້ ຊອດພໍສົມຄວນຢູ່ໄດ໋ລະ. ແມ່ນ. ເຂົ້າກິນກະເບິດແລ້ວພີ່ນ້ອງເອີຍ. ໄປຊື້ ຫາເງິນຊື້ເຂົ້າອີກໄດ້ບາດນີ້ ບໍ່ງ່າຍອີກເຮົາ. ຈາກນັ້ນແຫຼະ ງານກະໂດດຊ້າຍໂດດຂວາຢູ່ພີ່ນ້ອງເອີຍ. ເຂົ້າກິນອີ່ຫຍັງກະເບິດແລ້ວເນາະ. ເຮົາຕ້ອງໄດ້ເລັ່ງຫານຳກັນພີ່ນ້ອງເອີຍ. ໂດຍ. ຖ້າວ່າທາງໃດມີງານກະຕິດຕໍ່ມາພີ່ນ້ອງເອີຍເນາະ. ທາງນີ້ກະພ້ອມສະເໝີວ່າຊັ້ນເນາະ. ໂດຍ. ເພາະວ່າເຮັດງານໃນຫັ້ນກະໂຄງຫຼັງຄາເຮັດໃຫ້ເພິ່ນແລ້ວແລ້ວ ແຕ່ຈັ່ງໃດພີ່ນ້ອງເນາະ ທາງເພິ່ນກະບໍ່ມີເງິນຈ່າຍວ່າຊັ້ນເນາະ. ໂອ້ຍເນາະ ວ່າຊິໄດ້ເງິນຊື້ເຂົ້າກໍໄດ້ພີ່ນ້ອງເອີຍ. ເບີດ ທາງພໍ່ຊື້ມາຢູ່ມື້ເຊົ້ານີ້ເນາະ ປະມານ 50 ໂລ ຮອດບໍ່ 50? ປະມານນັ້ນແຫຼະ ປະມານນັ້ນແຫຼະເນາະ. ເບິດເທົ່າໃດ 50 ໂລນະ ສອບເທົ່າໃດເພິ່ນ ເຂົາເຈົ້າຂາຍ? ຖາມທາງພໍ່ເດີ ທາງພໍ່ຈ່າຍເງິນ. ບໍ່ພໍ 750,000. ບໍ່ແພງປານນັ້ນແລ້ວເນາະ ເຂົ້າຄຸມື້ນີ້ ພີ່ນ້ອງເອີຍ ເຂົ້າແພງ. ຮະ? ບໍ່ແພງເນາະ ຄັນບໍ່ແພງເຂົາບໍ່ຂາຍເນາະ. ແມ່ນຢູ່ຊະພີ່ນ້ອງ ຄັນມັນບໍ່ແພງເຂົາເຈົ້າບໍ່ຂາຍດອກເນາະ ນ້ອງຖ້ວຍທອງ. ເຮັດໂຕບໍ່ຂາວປານໃດ 700,000 ເຂົາກໍຊື້ຂາຍ. ເອົາໂຕຂາວເດ້. ເອົາເຂົ້າງາມ ເອົາເຂົ້າງາມ ໄຄຢູ່ຊະເນາະ. ກາວຕົວນັ້ນແຫຼະມັນຈັ່ງໂອເຄເນາະ. ເຫັນບໍ່ຂາວບໍ່ງາມໆ 650,000. ໂດຍ ເຮືອນນ້ອງຫຼ້າກໍຈົນຊິບໍ່ມີບ່ອນຕາກເຄື່ອງເລີຍພີ່ນ້ອງເອີຍ. ຝົນຕົກແທບທຸກມື້ເລີຍ ຕາກເຄື່ອງກໍຍັງບໍ່ແຫ້ງ ເຄື່ອງຂອງກໍເຕັມຢູ່ບ່ອນນີ້ແຫຼະ ບ່ອນແຕ່ງຢູ່ຄົວກິນກໍໄດ້ເນາະ. ທາງທີມງານເພິ່ນເອົາເຄື່ອງຂຶ້ນໄປແລ້ວ ດຽວນ້ອງຫຼ້າກໍຊິນຳຂຶ້ນໄປແຫຼະພີ່ນ້ອງເອີຍເນາະ. ເອົາ ມີແຕ່ວ່າພີ່ນ້ອງ ຈັ່ງໃດ ລອບແລງບໍ່? ຟັງເບິ່ງ ເຮົາກໍໄດ້ ຄັນຂຶ້ນໄປກໍຊາຍກັບປູນເພິ່ນບໍ່ໄດ້ເຂົ້າມາສົ່ງ ກໍຄືຊິບໍ່ໄດ້ເຮັດຫັ້ນນະ. ເຂົ້າມາສົ່ງຢູ່ ເຂົ້າ ເອົາ ມີແຕ່ວ່າໂອເຄພີ່ນ້ອງ ດຽວນ້ອງຫຼ້າຂໍໂຕຂຶ້ນໄປກ່ອນນະຊະ ໄປບ້ານນາເກັງກ່ອນພີ່ນ້ອງເອີຍ. ສຳລັບຄລິບນີ້ຂໍໂຕໄປກ່ອນເນາະ ຄລິບນີ້ຊິບໍ່ໄດ້ຍາວແດ່ເດີພີ່ນ້ອງເອີຍ. ເອົາ ມີແຕ່ວ່າດຽວໄປພໍ້ກັນພຸ້ນແຫຼະ ຢູ່ເຮືອນພໍ່ດອງເນາະມື້ນີ້ເນາະ. ເອົາ ສະບາຍດີທັງພໍ່ນ້ອງຖ້ວຍທອງ ໂດຍ ພີ່ນ້ອງເອີຍ ສະບາຍດີ ພີ່ນ້ອງເອີຍ ບາຍບາຍເນາະ.